ຂໍໃຫ້ເຮົາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້ານຳກັນດ້ວຍຄຳເທດສະໜາໃນຫົວຂໍ້ ໄມ້ກາງແຂນຂອງພະຄຣິດ ແລະ ໄມ້ກາງແຂນຂອງພວກເຮົາເອງ. ພະເຢຊູໄດ້ຊົງສັ່ງໃຫ້ພວກເຮົາແບກໄມ້ກາງແຂນຂອງຕົນເອງ ແລະ ຕິດຕາມພະອົງໄປ. ບັນດາຜູ້ທີ່ເຕັມໃຈເດີນຕາມເສັ້ນທາງຂອງພະຄຣິດຢ່າງຖືກຕ້ອງ ແມ່ນຜູ້ທີ່ຮູ້ຈັກການແບກໄມ້ກາງແຂນຂອງຕົນເອງ ແລະ ຕິດຕາມເສັ້ນທາງຂອງພະຄຣິດດ້ວຍສຸດຫົວໃຈ. ອີກສຳນວນໜຶ່ງທີ່ໃຊ້ພັນລະນາເຖິງໄມ້ກາງແຂນຂອງພວກເຮົາເອງ ແມ່ນຄວາມທຸກທໍລະມານ. ຄວາມທຸກທໍລະມານຖືກມອບໃຫ້ທຸກຄົນຈາກສະຫວັນ ຄືກັບວ່າມັນເປັນໂຊກຊະຕາຂອງພວກເຮົາ. ໂດຍສະເພາະແມ່ນສຳລັບຜູ້ທີ່ສະແຫວງຫາທີ່ຈະເດີນຕາມຊີວິດຂອງພະຄຣິດ, ພວກເຂົາກໍມີໄມ້ກາງແຂນຂອງຕົນເອງທີ່ຈະຕ້ອງແບກ. ເມື່ອປະເຊີນກັບໄມ້ກາງແຂນຂອງຕົນເອງ, ພວກເຮົາຖືໄດ້ວ່າການເລືອກນັ້ນເປັນຄວາມຮັບຜິດຊອບຂອງແຕ່ລະຄົນ. ພະຄຣິດບໍ່ໄດ້ຫຼີກລ່ຽງຊ່ວງເວລາທີ່ມືດມົວທີ່ສຸດໃນຊີວິດຂອງພະອົງ, ແຕ່ໄດ້ຊົງເລືອກເສັ້ນທາງເພື່ອຄວາມພົ້ນຂອງມະນຸດຊາດ. ບັນດາສາວົກຂອງພະອົງໄດ້ໜີໄປ ແລະ ປະຖິ້ມພະອົງ. ບັນດາສາວົກໄດ້ແລ່ນໜີໄປເພື່ອຫຼີກລ່ຽງຊ່ວງເວລານັ້ນ. ແມ່ນແຕ່ເປໂຕ ເຊິ່ງເປັນທີ່ຮູ້ຈັກໃນເລື່ອງຄວາມເຊື່ອທີ່ເຂັ້ມແຂງ ກໍໄດ້ປະຕິເສດພະຄຣິດເຖິງສາມເທື່ອ. ໃນຊີວິດຂອງພວກເຮົາ, ຊ່ວງເວລາທີ່ມືດມົວແມ່ນໄດ້ຖືກມອບໃຫ້ພວກເຮົາແຕ່ລະຄົນ. ເວົ້າອີກຢ່າງໜຶ່ງວ່າ ມັນສາມາດສະແດງເປັນໄມ້ກາງແຂນຂອງພວກເຮົາ. ພວກເຮົາຄວນຈັດການກັບໄມ້ກາງແຂນຂອງຕົນເອງແນວໃດເມື່ອມັນຖືກມອບໃຫ້ພວກເຮົາ? ມັນຂຶ້ນກັບຄວາມເຊື່ອ ແລະ ແນວຄວາມຄິດຂອງແຕ່ລະຄົນ. ດ້ວຍເຫດນີ້, ພະເຢຊູເຈົ້າຈຶ່ງຊົງກ່າວວ່າ, ຖ້າຜູ້ໃດຜູ້ໜຶ່ງຕ້ອງການມານຳເຮົາ, ໃຫ້ລາວເຊົາເຫັນແກ່ຕົວເອງ ແລະ ແບກໄມ້ກາງແຂນຂອງຕົນ ແລະ ຕາມເຮົາໄປ. ທຸກຄົນມີໄມ້ກາງແຂນຂອງຕົນເອງທີ່ຕ້ອງແບກ. ພວກເຮົາອາດຈະຄິດວ່າຄົນນັ້ນເບິ່ງຄືວ່າໃຊ້ຊີວິດທີ່ງ່າຍໂດຍບໍ່ມີຄວາມຫຍຸ້ງຍາກໃດໆ ເພາະລາວມີຄວາມໝັ້ນຄົງທາງດ້ານການເງິນ. ແຕ່ມັນບໍ່ເປັນເຊັ່ນນັ້ນ. ແຕ່ລະຄົນຕ່າງກໍມີຊ່ວງເວລາທີ່ມືດມົວຂອງຕົນເອງ. ຄວາມແຕກຕ່າງແມ່ນຢູ່ທີ່ວິທີທີ່ພວກເຮົາອົດທົນກັບມັນ, ວິທີທີ່ພວກເຮົາຈະເອົາຊະນະມັນ ແລະ ວິທີທີ່ພວກເຮົາເລືອກຈັດການກັບຊ່ວງເວລາເຫຼົ່ານັ້ນ. ພະເຈົ້າຊົງປຸກພວກເຮົາໃຫ້ຮູ້ຈັກຄວາມຈິງທີ່ວ່າພະພອນ ແລະ ລາງວັນຈະຖືກມອບໃຫ້ຕາມສົມຄວນ, ໂດຍກ່າວວ່າ, ຖ້າຜູ້ໃດຜູ້ໜຶ່ງຕ້ອງການມານຳເຮົາ. ຄຳວ່າ ຜູ້ໃດຜູ້ໜຶ່ງ ບົ່ງບອກວ່າບໍ່ມີການແບ່ງແຍກລະຫວ່າງຜູ້ຊາຍ, ຜູ້ຍິງ, ຜູ້ສູງອາຍຸ ຫຼື ເດັກນ້ອຍ ເມື່ອເວົ້າເຖິງການຕິດຕາມພະຄຣິດ. ພາລະແຫ່ງໄມ້ກາງແຂນຖືກມອບໃຫ້ຢ່າງຫຼີກລ່ຽງບໍ່ໄດ້ແກ່ຜູ້ໃດກໍຕາມທີ່ປາດຖະໜາທີ່ຈະຕິດຕາມຊີວິດຂອງພະຄຣິດຢ່າງຖືກຕ້ອງ. ມື້ນີ້, ຂໍໃຫ້ພວກເຮົາຮຽນຮູ້ຈາກພະຄຳພີອີກເທື່ອໜຶ່ງວ່າ ພະຄຣິດໄດ້ຊົງເອົາຊະນະຄວາມທຸກທໍລະມານ ແລະ ອົດທົນຕໍ່ຊ່ວງເວລາແຫ່ງຄວາມມືດມົນໄດ້ຢ່າງໃດຜ່ານການເລືອກຂອງພະອົງ ແລະ ນຳພາມະນຸດຊາດໄປສູ່ທາງແຫ່ງຄວາມພົ້ນ. ການຄິດຕຶກຕອງຂອງພວກເຮົາບໍ່ຄວນຈົບລົງພຽງແຕ່ດ້ວຍຄວາມເຂົ້າໃຈທີ່ວ່າ ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງເປັນເທດສະການແຫ່ງຄວາມທົນທຸກ. ເປັນທີ່ຊັດເຈນວ່າພະເຈົ້າໄດ້ຊົງປະທານເທດສະການນີ້ແກ່ພວກເຮົາ ເພື່ອໃຫ້ພວກເຮົາໄດ້ຮັບຄຳສອນ ແລະ ການຕື່ນຕົວທີ່ສຳຄັນ. ຂ້າພະເຈົ້າເຊື່ອວ່າພວກເຮົາທີ່ເປັນບັນດາລູກແຫ່ງສະຫວັນຄວນຢືນຢູ່ຄຽງຂ້າງພະເຈົ້າ, ເລືອກຕາມມຸມມອງຂອງພະເຈົ້າ ແລະ ຍ່າງຕາມທາງຂອງພະອົງ ບໍ່ວ່າຢູ່ໃນຊ່ວງເວລາທີ່ມືດມົວທີ່ຈະມາເຖິງພວກເຮົາເມື່ອໃດກໍຕາມ. ຂໍໃຫ້ມາເບິ່ງໃນພະຄຳພີ ເພື່ອເບິ່ງວ່າອັກຄະທູດໂປນຕອບສະໜອງຕໍ່ຊ່ວງເວລາທີ່ມືດມົວໃນຊີວິດຂອງລາວຢ່າງໃດ ແລະ ລາວໄດ້ເລືອກເສັ້ນທາງໃດ. ຂໍໃຫ້ເປີດເບິ່ງໃນກິດຈະການບົດທີ 20 ນຳກັນ. ຂໍໃຫ້ເຮົາມາເບິ່ງໃນບົດທີ 20 ຂໍ້ທີ 22. ມາບັດນີ້ ຂ້າພະເຈົ້າຈະໄປຍັງກຸງເຢຣູຊາເລັມຕາມພະວິນຍານບໍລິສຸດຊີ້ນຳ ແລະ ບໍ່ຮູ້ວ່າເຫດການຢ່າງໃດຈະເກີດຂຶ້ນກັບຂ້າພະເຈົ້າຢູ່ໃນທີ່ນັ້ນ. ຂ້າພະເຈົ້າຮູ້ແຕ່ວ່າຢູ່ໃນທຸກເມືອງພະວິນຍານບໍລິສຸດໄດ້ເຕືອນຂ້າພະເຈົ້າວ່າ ຄົນຈະຈັບຂ້າພະເຈົ້າໃສ່ຄຸກ ແລະ ຈະສ້າງຄວາມລຳບາກອັນໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ. ໃນເວລານັ້ນ, ການຈຳຄຸກ ແລະ ຄວາມລຳບາກອັນໃຫຍ່ຫຼວງກຳລັງລໍຖ້າໂປນຢູ່. ມາເບິ່ງຂໍ້ທີ 24. ແຕ່ຂ້າພະເຈົ້າຖືວ່າຊີວິດຂອງຂ້າພະເຈົ້າບໍ່ມີຄ່າແກ່ຂ້າພະເຈົ້າເອງຢ່າງໃດໝົດ, ຂ້າພະເຈົ້າພຽງແຕ່ຢາກດຳເນີນພາລະກິດຂອງຂ້າພະເຈົ້າໃຫ້ເຖິງທີ່ສຸດ ແລະ ເຮັດລ້ອນໜ້າທີ່ເຊິ່ງພະເຢຊູຄຣິດເຈົ້າໄດ້ມອບໝາຍໃຫ້ຂ້າພະເຈົ້າ ຄືປະກາດຂ່າວປະເສີດເລື່ອງພະຄຸນຂອງພະເຈົ້າ. ກະລຸນາເບິ່ງຢ່າງໃກ້ຊິດວ່າ ອັກຄະທູດໂປນມີປະຕິກິລິຍາແນວໃດຕໍ່ກັບຊ່ວງເວລາທີ່ມືດມົວທີ່ສຸດໃນຊີວິດຂອງລາວ ແລະ ເສັ້ນທາງໃດທີ່ລາວເລືອກ ແມ່ນວ່າຈະຮູ້ລ່ວງໜ້າເຖິງຄວາມຕາຍຂອງຕົນເອງ. 인생의 그 어두운 순간에 어떻게 반응하고 또 어떤 길을 선택했는지. ໃນກິດຈະການບົດທີ 20 ຂໍ້ທີ 24 ໂປນໄດ້ກ່າວວ່າລາວຖືວ່າຊີວິດຂອງລາວບໍ່ມີຄ່າແກ່ລາວຢ່າງໃດໝົດ ເມື່ອຕ້ອງມາເປັນພະຍານເຖິງຂ່າວດີ. ເວົ້າງ່າຍໆກໍຄື ນີ້ໝາຍຄວາມວ່າລາວໄດ້ອຸທິດຕົນເພື່ອປະກາດຂ່າວປະເສີດ ແມ່ນວ່າຈະມີຄວາມສ່ຽງຕໍ່ຊີວິດຂອງຕົນເອງກໍຕາມ ບໍ່ແມ່ນບໍ? ຂໍໃຫ້ເຮົາເບິ່ງໃນບົດທີ 21 ຂໍ້ທີ 10. ພວກເຮົາໄດ້ພັກຢູ່ທີ່ນີ້ເປັນເວລາຫຼາຍມື້ ເມື່ອຜູ້ປະກາດພະຄຳຄົນໜຶ່ງຊື່ວ່າ ອາຄາໂບ ໄດ້ຈາກແຂວງຢູໄດມາຮອດເມືອງນີ້. ລາວມາຫາພວກເຮົາ ແລະ ເອົາສາຍຮັດແອວຂອງໂປນ ມັດຕີນມັດມືຂອງຕົນເອງ ແລະ ກ່າວວ່າ, ພະວິນຍານບໍລິສຸດກ່າວດັ່ງນີ້, ເຈົ້າຂອງສາຍຮັດແອວນີ້ຈະຖືກມັດຢ່າງດຽວກັນນີ້ ໂດຍພວກຢິວໃນກຸງເຢຣູຊາເລັມ ແລະ ພວກເຂົາຈະມອບເພິ່ນໃຫ້ແກ່ຄົນບໍ່ເປັນຢິວ. ເມື່ອຍິນເຊັ່ນນີ້ແລ້ວ, ພວກເຮົາກັບຄົນອື່ນໆທີ່ຢູ່ໃນທີ່ນັ້ນຕ່າງກໍວອນຂໍໂປນບໍ່ໃຫ້ໄປຍັງກຸງເຢຣູຊາເລັມ. ແຕ່ເພິ່ນຕອບວ່າ, ເປັນຫຍັງພວກເຈົ້າຈຶ່ງຮ້ອງໄຫ້ ແລະ ເຮັດໃຫ້ຂ້ອຍເສຍກຳລັງໃຈເຊັ່ນນີ້? ຂ້ອຍຕຽມພ້ອມບໍ່ແມ່ນແຕ່ໃຫ້ເຂົາມັດຂ້ອຍໃນກຸງເຢຣູຊາເລັມເທົ່ານັ້ນ, ແຕ່ພ້ອມທີ່ຈະຕາຍໃນທີ່ນັ້ນອີກດ້ວຍ ເພື່ອເຫັນແກ່ພະເຢຊູເຈົ້າ. ດັ່ງເຊັ່ນນີ້, ເມື່ອພວກເຮົາສັງເກດເບິ່ງຊີວິດຂອງໂປນຢ່າງໃກ້ຊິດ, ກໍສາມາດເຂົ້າໃຈໄດ້ວ່າພວກເຮົາແຕ່ລະຄົນມີໄມ້ກາງແຂນຂອງຕົນເອງທີ່ຕ້ອງແບກ. ໂປນກໍຢູ່ໃນສະຖານະການທີ່ລາວຕ້ອງແບກໄມ້ກາງແຂນດັ່ງກ່າວ. ໂດຍການເບິ່ງຊີວິດຂອງພະຄຣິດ, ໂປນຜູ້ທີ່ຮູ້ສຶກຮັບຊາບຊຶ້ງໃນພະອົງຢ່າງຍິ່ງ, ໄດ້ເດີນທາງໄປເຢຣູຊາເລັມດ້ວຍຄວາມຕັ້ງໃຈທີ່ຈະຕາຍ, ໂດຍມຸ່ງໝັ້ນທີ່ຈະເປັນພະຍານ ແລະ ການປະກາດກ່ຽວກັບພະຄຣິດຢ່າງຖືກຕ້ອງ. ມັນຂຶ້ນກັບພວກເຮົາແຕ່ລະຄົນສະເໝີທີ່ຈະຕັດສິນໃຈວ່າ ຈະມີປະຕິກິລິຍາແນວໃດ ແລະ ຈະເລືອກສິ່ງໃດໃນຊ່ວງເວລາທີ່ມືດມົວໃນຊີວິດຂອງພວກເຮົາ. ພວກເຮົາຕ້ອງບໍ່ລືມວ່າການເລືອກຂອງພວກເຮົາສາມາດນຳໄປສູ່ສະຫງ່າລາສີທີ່ນິລັນໄດ້ ຫຼື ສາມາດລາກພວກເຮົາລົງໄປສູ່ເຫວແຫ່ງນະຮົກທີ່ນິລັນໄດ້ ຖ້າການເລືອກຂອງພວກເຮົາຜິດ. 이와 같은 상황이라는 것을 우리가 한시도 잊어서는 안 되겠죠. ໂປນເລືອກທີ່ຈະຢືນຢູ່ຂ້າງຂອງພະເຈົ້າ ແລະ ເດີນຕາມທາງຂອງພະເຈົ້າ. 하나님의 그 길을 걸어가기를 선택을 했습니다. ລາວບໍ່ສົນໃຈເລື່ອງຄວາມຕາຍ, ຄວາມຍາກລຳບາກ ຫຼື ການຂົ່ມເຫງໃດໆ. 핍박, 그런 것은 조금도 개의치 않았습니다. ໃນກິດຈະການບົດທີ 20 ແລະ 21 ພວກເຮົາສາມາດເຫັນຊີວິດຂອງໂປນ ຜູ້ເຊິ່ງຕັ້ງແຕ່ເລີ່ມຕົ້ນປະກາດຂ່າວປະເສີດ ກໍໄດ້ກຽມພ້ອມທີ່ຈະຕາຍເພື່ອຂ່າວປະເສີດນັ້ນ. 우리 사도행전 20장과 21장에서 또 확인해 볼 수가 있습니다. ຂໍໃຫ້ເບິ່ງໃນ 2 ໂກລິນໂທບົດທີ 11 ຂໍ້ທີ 24 ນຳກັນ. ເຮົາໄດ້ຖືກພວກຢິວຂ້ຽນຫ້າເທື່ອ, ເທື່ອລະ 39 ບາດ. ເຮົາໄດ້ຖືກພວກໂລມໃຊ້ໄມ້ຄ້ອນຕີສາມເທື່ອ ແລະ ເຮົາຖືກຕຶກແຫວ່ງກ້ອນຫີນໃສ່ໜຶ່ງເທື່ອ. ເຮົາປະເຊີນກັບເຮືອຫຼົ້ມເຖິງສາມເທື່ອ ແລະ ເທື່ອໜຶ່ງເຮົາໄດ້ແຊ່ຢູ່ໃນນ້ຳທັງເວັນທັງຄືນ. ໃນການເດີນທາງຫຼາຍເທື່ອຂອງເຮົາ, ເຮົາໄດ້ຕົກຢູ່ໃນອັນຕະລາຍຈາກນ້ຳຖ້ວມ ແລະ ຈາກຜູ້ຮ້າຍອ້າຍໂຈນ, ໃນອັນຕະລາຍຈາກພວກຢິວເພື່ອນຮ່ວມຊາດ ແລະ ຈາກພວກບໍ່ເປັນຢິວ. ເຮົາຍັງປະເຊີນຕໍ່ອັນຕະລາຍໃນເມືອງ, ຕໍ່ອັນຕະລາຍໃນຖິ່ນແຫ້ງແລ້ງກັນດານ, ຕໍ່ອັນຕະລາຍໃນທະເລ ແລະ ຕໍ່ອັນຕະລາຍຈາກເພື່ອນໆທີ່ໜ້າໄວ້ຫຼັງຫຼອກ. ເຮົາໄດ້ບາກບັ່ນດຳເນີນພາລະກິດອັນໜັກໜ່ວງ ແລະ ຍາກລຳບາກ, ອົດຫຼັບອົດນອນເປັນປະຈຳ, ອຶດເຂົ້າຢາກນ້ຳ ແລະ ຫຼາຍເທື່ອເຮົາຂາດອາຫານການກິນ, ຂາດບ່ອນພັກເຊົາ, ຂາດເຄື່ອງນຸ່ງຫົ່ມ. ນອກຈາກທີ່ກ່າວມາທັງໝົດນັ້ນແລ້ວ, ເຮົາກໍຖືກບີບຄັ້ນຍ້ອນຄວາມກັງວົນທີ່ມີຕໍ່ຄຣິສຕະຈັກທຸກແຫ່ງ. ເມື່ອມີຜູ້ໃດຜູ້ໜຶ່ງອ່ອນແຮງ, ເຮົາກໍຮູ້ສຶກອ່ອນແຮງຄືກັນ. ເມື່ອມີຜູ້ໃດຜູ້ໜຶ່ງຕົກໃນບາບ, ເຮົາກໍເປັນທຸກໃຈຢ່າງເຕັມທີ່. ຖ້າເຮົາຕ້ອງອວດ, ເຮົາກໍຈະອວດເຖິງສິ່ງທີ່ສະແດງວ່າເຮົາອ່ອນແອຢ່າງໃດ. ຊີວິດຂອງໂປນແມ່ນເຕັມດ້ວຍຄວາມຍາກລຳບາກຢ່າງແທ້ຈິງ. ລາວໄດ້ຕົກຢູ່ໃນອັນຕະລາຍຈາກຊົນຊາດຂອງຕົນເອງ, ຕົກຢູ່ໃນອັນຕະລາຍຈາກເພື່ອນໆທີ່ໜ້າໄວ້ຫຼັງຫຼອກ, ຕົກຢູ່ໃນອັນຕະລາຍຈາກນ້ຳຖ້ວມ ແລະ ຈາກຜູ້ຮ້າຍອ້າຍໂຈນ. ບໍ່ເປັນການເວົ້າເກີນຈິງທີ່ຈະເວົ້າວ່າຊີວິດຂອງໂປນຜູ້ທີ່ປະກາດຂ່າວປະເສີດແມ່ນຊີວິດແຫ່ງໄມ້ກາງແຂນ. ຢ່າງໃດກໍຕາມ, ລາວກ່າວວ່າ ນອກຈາກທຸກສິ່ງທີ່ກ່າວມານັ້ນແລ້ວ, ເຮົາຍັງປະເຊີນກັບຄວາມກົດດັນຈາກຄວາມກັງວົນກ່ຽວກັບຄຣິສຕະຈັກທຸກແຫ່ງທຸກໆມື້. ໃນມື້ນີ້, ເມື່ອພວກເຮົາເບິ່ງທີ່ໄມ້ກາງແຂນຂອງພະຄຣິດ ແລະ ຄິດກ່ຽວກັບຄວາມທຸກທໍລະມານຂອງພະຄຣິດ, ໄມ້ກາງແຂນທີ່ພວກເຮົາຕ້ອງແບກແມ່ນທຽບບໍ່ໄດ້ກັບໄມ້ກາງແຂນຂອງພະຄຣິດ. 그리스도의 그 십자가와 비교할 바가 되지 않습니다. ຖ້າຈຳນວນໄມ້ກາງແຂນທີ່ພະຄຣິດຊົງແບກສາມາດຖືວ່າເປັນ 1000 ຫຼື 10,000 ອັນ, ໄມ້ກາງແຂນຂອງພວກເຮົາອາດຈະເບິ່ງໄດ້ວ່າບໍ່ເຖິງແມ່ນແຕ່ໜຶ່ງອັນ. ເມື່ອໂປນຫຼຽວເບິ່ງໄມ້ກາງແຂນຂອງພະຄຣິດຜູ້ທີ່ໄດ້ໄປກ່ອນລາວແລ້ວ, ລາວກໍປາດຖະໜາທີ່ຈະເດີນຕາມເສັ້ນທາງນັ້ນຢູ່ສະເໝີ. ມື້ນີ້, ຂໍໃຫ້ພວກເຮົາຕັດສິນໃຈເດີນຕາມເສັ້ນທາງທີ່ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນໄດ້ຊົງດຳເນີນຢູ່ສະເໝີເໝືອນດັ່ງອັກຄະທູດໂປນ. ທາງເລືອກເປັນຂອງພວກທ່ານ, ແຕ່ວ່າພວກທ່ານຈະເລືອກສິ່ງໃດ? ທຸກໆຄົນ, ລວມທັງຜູ້ທີ່ບໍ່ຢູ່ໃນຄວາມຈິງ, ໄດ້ປະເຊີນກັບຄວາມຍາກລຳບາກ ແລະ ຊ່ວງເວລາທີ່ມືດມົວ. ຢ່າງໃດກໍຕາມ, ໂດຍຂຶ້ນກັບສິ່ງທີ່ພວກເຮົາເລືອກໃນຊ່ວງເວລາທີ່ມືດມົວນັ້ນ, ຜົນລັບອາດມີທັງທີ່ພະເຈົ້າຊົງພໍໃຈ ແລະ ສິ່ງທີ່ພະເຈົ້າບໍ່ພໍໃຈ. ແມ່ນແຕ່ໃນຊ່ວງຊີວິດໃນຖິ່ນແຫ້ງແລ້ງກັນດານ, ພະເຈົ້າກໍໄດ້ຊົງອະນຸຍາດໃຫ້ນັກສືບສອດແນມ 12 ຄົນ ໄປສອດແນມເບິ່ງດິນແດນການາອານ, ບ່ອນທີ່ອຸດົມສົມບູນ ແລະ ຮັ່ງມີກ່ອນລ່ວງໜ້າ. 10 ຄົນທີ່ກັບຄືນມາຈາກການສອດແນມນັ້ນໄດ້ນຳເອົາຂ່າວຮ້າຍມາສູ່ຜູ້ຄົນທັງຫຼາຍ. ນັ້ນບໍ່ແມ່ນດິນແດນທີ່ພວກເຮົາຈະລ່ວງລ້ຳເຂົ້າໄປຢ່າງແນ່ນອນ. ມັນບໍ່ແມ່ນດິນແດນທີ່ພວກເຮົາຄວນກ້າວເຂົ້າໄປ. ພວກເຂົາມີຮູບຮ່າງໃຫຍ່ສູງ, ສ່ວນພວກເຮົາເປັນດັ່ງຕັກແຕນ. ມັນປຽບທຽບກັນບໍ່ໄດ້ເລີຍ. ເມືອງເຢຣິໂກທີ່ພວກເຂົາຄອບຄອງນັ້ນ ເປັນປ້ອມປ້ອງກັນທີ່ແຂງແກ່ນຈົນບໍ່ສາມາດທະລຸເຂົ້າໄປໄດ້. ຖ້າພວກເຮົາພິຈາລະນາເຖິງຜົນກະທົບທີ່ພວກເຂົາມີຕໍ່ຊາວອິດສະຣາເອນທັງໝົດແລ້ວ, ຈະເຫັນວ່າພວກເຂົາໄດ້ຕັດສິນໃຈຜິດຢ່າງຮ້າຍແຮງ. ພວກນັກສືບສອດແນມຜູ້ທີ່ຄວນປູກຝັງຄວາມເຊື່ອໃນພະເຈົ້າໃນທ່າມກາງຊົນຊາດອິດສະຣາເອນ, ຊ້ຳພັດສ້າງຜົນໄດ້ຮັບທີ່ກົງກັນຂ້າມ, ໂດຍສ້າງພາລະໃຫ້ກັບປະຊາຊົນດ້ວຍການລາຍງານໃນແງ່ລົບ. ປະຊາຊົນທັງໝົດໄດ້ຮ້ອງໄຫ້ໝົດຄືນ ແລະ ຈົ່ມໃຫ້ແກ່ພະເຈົ້າວ່າ, ເປັນຫຍັງພະອົງຈຶ່ງນຳພາພວກເຮົາອອກຈາກເອຢິບມາຕາຍຢູ່ໃນຖິ່ນແຫ້ງແລ້ງກັນດານ, ບ່ອນທີ່ບໍ່ມີອາຫານ ແລະ ບໍ່ມີນ້ຳເຊັ່ນນີ້? ເປັນຫຍັງພະອົງບໍ່ປ່ອຍໃຫ້ພວກເຮົາຢູ່ໃນເອຢິບພຸ້ນ? ໃນປະຫວັດສາດແຫ່ງການຍຶດຄອງການາອານ, 40 ປີຂອງຊີວິດຊາວອິດສະຣາເອນໃນຖິ່ນແຫ້ງແລ້ງກັນດານນັ້ນ ໄດ້ສອນບົດຮຽນຢ່າງຫຼວງຫຼາຍໃຫ້ແກ່ພວກເຂົາ. ແທນທີ່ຈະແບກໄມ້ກາງແຂນທີ່ພວກເຂົາຄວນແບກ, ແຕ່ນັກສືບສອດແນມ 10 ຄົນກັບສະແດງໃຫ້ເຫັນມຸມມອງທີ່ຜິດ ໂດຍນຳພາປະຊາຊົນໃຫ້ຈົ່ມຕໍ່ພະເຈົ້າ. ຂໍໃຫ້ຄິດກ່ຽວກັບໄມ້ກາງແຂນທີ່ພະຄຣິດໄດ້ແບກ ແລະ ໄມ້ກາງແຂນທີ່ພວກເຮົາຕ້ອງແບກ. ພະເຢຊູໄດ້ຊົງກ່າວກ່ອນສິ່ງອື່ນໝົດວ່າ, ຖ້າຢາກເປັນຄົນຄຣິສຕຽນ, ພວກເຮົາຕ້ອງຮຽນຮູ້ທີ່ຈະແບກໄມ້ກາງແຂນຂອງຕົນເອງ. ຂໍໃຫ້ພວກເຮົາຢືນຢັນເລື່ອງນີ້ໂດຍເບິ່ງໃນມັດທາຍບົດທີ 16. ມັດທາຍບົດທີ 16 ຂໍ້ທີ 24. ແລ້ວພະເຢຊູກໍກ່າວແກ່ພວກສາວົກວ່າ, ຖ້າຜູ້ໃດຜູ້ໜຶ່ງຕ້ອງການມານຳເຮົາ, ໃຫ້ລາວເຊົາເຫັນແກ່ຕົວເອງ, ແບກໄມ້ກາງແຂນຂອງຕົນ ແລະ ຕາມເຮົາໄປ. ເພາະຜູ້ໃດກໍຕາມທີ່ຢາກຮັກສາຊີວິດຂອງຕົນໄວ້ໃຫ້ພົ້ນຈະເສຍຊີວິດ, ແຕ່ຜູ້ໃດກໍຕາມທີ່ເສຍຊີວິດຂອງຕົນເພື່ອເຫັນແກ່ເຮົາກໍຈະໄດ້ພົບຊີວິດນັ້ນ. ຖ້າບຸກຄົນໜຶ່ງໄດ້ສົມບັດໝົດທັງໂລກ ແຕ່ເສຍຊີວິດຂອງຕົນ, ລາວຈະໄດ້ຫຍັງ? ແນ່ນອນແລ້ວວ່າບໍ່ໄດ້ຫຍັງ. ບໍ່ມີສິ່ງໃດທີ່ມະນຸດນຳມາເພື່ອແລກເອົາຊີວິດຂອງຕົນຄືນໄດ້. ພະເຢຊູໄດ້ຊົງກ່າວວ່າ, ຜູ້ໃດຢາກເປັນສາວົກຂອງເຮົາ ຕ້ອງແບກໄມ້ກາງແຂນຂອງຕົນ ແລະ ຕາມເຮົາໄປ. ຖ້າພວກເຮົາບໍ່ເດີນຕາມເສັ້ນທາງທີ່ພະຄຣິດໄດ້ຊົງດຳເນີນ, ພວກເຮົາຈະບໍ່ສາມາດເຂົ້າໄປສູ່ອານາຈັກສະຫວັນໄດ້. ເນື່ອງຈາກເສັ້ນທາງນັ້ນສາມາດຍ່າງໄປໄດ້ສະເພາະຜູ້ທີ່ແບກໄມ້ກາງແຂນຂອງຕົນເທົ່ານັ້ນ. ພວກເຮົາແຕ່ລະຄົນຈະຕ້ອງປະເຊີນກັບຊ່ວງເວລາທີ່ມືດມົວ, ຊ່ວງເວລາແຫ່ງການຕັດສິນໃຈ ແລະ ສະຖານະການບາງຢ່າງທີ່ເຮັດໃຫ້ພວກເຮົາຕ້ອງຕັດສິນໃຈເລືອກ. ໂປນໄດ້ເດີນຕາມເສັ້ນທາງຂອງພະຄຣິດ ໂດຍສະຫຼຸບວ່າຊີວິດຂອງຕົນບໍ່ມີຄຸນຄ່າຫຍັງໃນຂະນະທີ່ດຳເນີນຊີວິດຕາມພະຄຣິດ. ລາວໄດ້ແບກໄມ້ກາງແຂນຂອງຕົນເອງ ແລະ ຕິດຕາມພະອົງໄປ. ພວກເຮົາທຸກຄົນຕ້ອງກາຍເປັນຜູ້ທີ່ແບກໄມ້ກາງແຂນຂອງຕົນ ແລະ ເດີນຕາມຊີວິດຂອງພະຄຣິດຢ່າງເຕັມທີ່. ເຮັບເຣີບົດທີ 11 ຂໍ້ທີ 24. ຂໍໃຫ້ເຮົາມາເບິ່ງໃນບົດທີ 11 ຂໍ້ທີ 24. ແມ່ນຄວາມເຊື່ອທີ່ໄດ້ເຮັດໃຫ້ໂມເຊ ເມື່ອເພິ່ນໃຫຍ່ແລ້ວ ສະຫຼະສິດທີ່ຈະຮັບຊື່ວ່າເປັນລູກຊາຍຂອງລູກສາວກະສັດ. ເພິ່ນເລືອກເອົາ. ເພິ່ນໄດ້ເລືອກເອົາຫຍັງ? ຄວາມທົນທຸກຮ່ວມກັບປະຊາຊົນຂອງພະເຈົ້າ ແທນທີ່ເພິ່ນຈະສະໜຸກສະໜານຢູ່ໃນການບາບເວລາຊົ່ວຄາວ. ເພິ່ນຖືໜັກວ່າຄວາມທົນທຸກ ແລະ ທົນອັບອາຍຢ່າງພະເມຊີອານັ້ນ ກໍມີຄ່າກວ່າຊັບສົມບັດທັງໝົດຂອງປະເທດເອຢິບ, ດ້ວຍວ່າເພິ່ນປັກຕາໃສ່ບຳເໜັດທີ່ເພິ່ນຈະໄດ້ຮັບ. ໂມເຊໄດ້ດຳເນີນຊີວິດໂດຍເລືອກຊີວິດແຫ່ງໄມ້ກາງແຂນເຊັ່ນກັນ. ພະຄຳພີບອກພວກເຮົາວ່າ ລາວຖືວ່າຊີວິດແຫ່ງໄມ້ກາງແຂນທີ່ຕ້ອງທົນທຸກຮ່ວມກັບປະຊາຊົນຂອງພະເຈົ້າ ເປັນຊີວິດທີ່ໜ້າຍິນດີຍິ່ງກວ່າການເພີດເພີນກັບຄວາມສຸກ ແລະ ຄວາມພໍໃຈທີ່ຊົ່ວຄາວຂອງໂລກນີ້. ຂໍໃຫ້ເຮົາມາສືບຕໍ່ເບິ່ງພະຄຳໃນເຮັບເຣີບົດທີ 11 ຂໍ້ທີ 35. ບົດທີ 11 ຂໍ້ທີ 35. ໂດຍທາງຄວາມເຊື່ອບັນດາຜູ້ຍິງຈຶ່ງໄດ້ຮັບພີ່ນ້ອງທີ່ຕາຍໄປແລ້ວຄືນສູ່ຊີວິດ. ຄົນອື່ນອີກໂດຍປະຕິເສດທີ່ຈະຮັບອິດສະຫຼະພາບ ຍອມຕາຍເພາະຖືກທາລຸນ ເພື່ອເຂົາຈະໄດ້ເປັນຄືນມາສູ່ຊີວິດອັນປະເສີດກວ່າ. ບາງຄົນອີກຖືກຍໍ້ຢັນ ແລະ ຖືກຂ້ຽນຕີ ແລະ ຄົນອື່ນອີກຖືກລ່າມໂສ້ ແລະ ຖືກຄຸມຂັງໃນຄຸກ. ເຂົາຖືກແຫວ່ງຫີນໃສ່, ຖືກເລື່ອຍເປັນທ່ອນ, ຖືກຂ້າດ້ວຍຄົມດາບ. ເຂົານຸ່ງໜັງແກະ ແລະ ໜັງແບ້ທ່ຽວໄປມາ, ລຳບາກຍາກຈົນ, ຖືກຂົ່ມເຫງ ແລະ ຖືກໜີບເຕັງນານາປະການ. ໂລກນີ້ບໍ່ສົມກັບຄົນເຫຼົ່ານັ້ນ. ເຂົາຖືກສັດເສພະເນຈອນໄປເໝືອນຊາວອົບພະຍົບ ທີ່ຊ່ອນຕົວຢູ່ຕາມຖິ່ນແຫ້ງແລ້ງກັນດານ ແລະ ຕາມພູຜາ, ອາໄສຢູ່ໃນຖ້ຳ ແລະ ໃນຂຸມ. ຜູ້ຄົນເຫຼົ່ານີ້ໄດ້ເລືອກເສັ້ນທາງແຫ່ງຄວາມເຊື່ອ ແລະ ແບກໄມ້ກາງແຂນດ້ວຍຄວາມເຊື່ອ. ພະເຈົ້າໄດ້ຊົງເຮັດໃຫ້ພວກເຂົາຮູ້ຢ່າງຈະແຈ້ງ ໂດຍຜ່ານເຮັບເຣີບົດທີ 11 ວ່າ ພວກເຂົາໄດ້ເດີນໄປຕາມທາງແຫ່ງຄວາມເຊື່ອ ໂດຍເລືອກທາງທີ່ຖືກຕ້ອງ ແລະ ປະຕິເສດທາງທີ່ງ່າຍ. ດັ່ງນັ້ນ, ສິ່ງທີ່ຫຼີກລ່ຽງບໍ່ໄດ້ສຳລັບຜູ້ທີ່ປາດຖະໜາຈະດຳເນີນຊີວິດຕາມທາງຂອງພະເຈົ້າໃນພະຄຣິດແມ່ນຫຍັງ? ໄດ້ບັນທຶກໄວ້ວ່າພວກເຂົາຈະມີຄວາມຍາກລຳບາກ. ຂໍໃຫ້ເປີດໄປໃນ 2 ຕີໂມທີບົດທີ 3. ຂໍໃຫ້ພິຈາລະນາເບິ່ງໃນ 2 ຕີໂມທີບົດທີ 3 ຂໍ້ທີ 10. ແຕ່ເຈົ້າໄດ້ຕິດຕາມຄຳສັ່ງສອນ, ຄວາມປະພຶດ ແລະ ຄວາມມຸ່ງໝາຍຂອງເຮົາໃນຊີວິດ, ເຈົ້າໄດ້ປະຕິບັດຕາມຄວາມເຊື່ອ, ຄວາມອົດທົນ, ຄວາມຮັກ, ຄວາມທົນທຸກ, ການຖືກຂົ່ມເຫງ ແລະ ຄວາມທົນທານຂອງເຮົາ. ເຈົ້າຮູ້ຈັກເຫດການທັງໝົດທີ່ໄດ້ເກີດຂຶ້ນກັບເຮົາໃນເມືອງອັນຕີອົກ, ອີໂກນີອົມ ແລະ ລິສະຕາ, ຄືການຖືກຂົ່ມເຫງອັນໜັກໜ່ວງທີ່ເຮົາໄດ້ທົນເອົານັ້ນ. ແຕ່ພະຜູ້ເປັນເຈົ້າໄດ້ຊ່ອຍກູ້ເອົາເຮົາໃຫ້ພົ້ນຈາກສິ່ງເຫຼົ່ານັ້ນທັງສິ້ນ. ທຸກຄົນທີ່ປາດຖະໜາດຳເນີນຊີວິດຕາມທາງຂອງພະເຈົ້າໃນການຮ່ວມເຂົ້າກັບພະເຢຊູຄຣິດກໍຈະ. ຈະເກີດຫຍັງຂຶ້ນກັບພວກເຮົາ? ພວກເຮົາຈະຖືກຂົ່ມເຫງ. ສຳລັບຜູ້ທີ່ເລືອກທີ່ຈະຕິດຕາມຊີວິດແຫ່ງໄມ້ກາງແຂນຂອງພະຄຣິດ ຈະມີການຂົ່ມເຫງຢ່າງຫຼີກລ່ຽງບໍ່ໄດ້ ແລະ ຊ່ວງເວລາແຫ່ງຄວາມທຸກທໍລະມານ ບໍ່ວ່າໃຫຍ່ ຫຼື ນ້ອຍ ຈະມາເຖິງຢ່າງແນ່ນອນ. ພວກເຮົາຄວນມີປະຕິກິລິຍາແນວໃດຕໍ່ກັບຊ່ວງເວລາແຫ່ງຄວາມມືດມົວທີ່ຫຼີກລ່ຽງບໍ່ໄດ້ໃນຊີວິດຂອງພວກເຮົາ? ເນື່ອງຈາກມັນຂຶ້ນກັບສິ່ງທີ່ພວກເຮົາແຕ່ລະຄົນຈະເລືອກ, ດັ່ງນັ້ນ ພວກເຮົາຕ້ອງເລືອກຢ່າງສະຫຼຽວສະຫຼາດ. ໃນທ່າມກາງນັກສືບສອດແຍມ 12 ຄົນ, ພວກເຮົາຄວນເລືອກເສັ້ນທາງດຽວກັນກັບນັກສືບສອດແຍມ 10 ຄົນ ຫຼື ຄວນເລືອກເສັ້ນທາງຂອງໂຢຊວຍ ແລະ ກາເລັບ? ໃນສະຖານະການທີ່ເໝືອນດັ່ງຂອງໂປນ, ພວກເຮົາຄວນປະຖິ້ມສິ່ງທີ່ພວກເຮົາກຳລັງເຮັດ ແລະ ແລ່ນໜີໄປບໍ? ຫຼື ຄວນເຂົ້າສູ່ຊີວິດທີ່ພວກເຮົາປະກາດວ່າ, ຂ້ອຍຈະເຮັດໃນສິ່ງທີ່ຂ້ອຍຕ້ອງເຮັດຢ່າງແນ່ນອນ, ເຖິງແມ່ນວ່ານັ້ນໝາຍເຖິງການສ່ຽງຊີວິດກໍຕາມ? ຕົວເລືອກທັງໝົດເຫຼົ່ານີ້ທີ່ຖືກມອບໃຫ້ບັນດາລູກແຫ່ງຊີໂອນໃນທົ່ວໂລກ ຖືໄດ້ວ່າເປັນໄມ້ກາງແຂນຂອງພວກເຮົາເອງ. ຢ່າງໃດກໍຕາມ, ໄມ້ກາງແຂນບໍ່ພຽງແຕ່ເຮັດໃຫ້ພວກເຮົາເຈັບປວດ ແລະ ທຸກທໍລະມານເທົ່ານັ້ນ, ແຕ່ຍັງມີກຽດທີ່ຮຸ່ງເຮືອງແຫ່ງສະຫວັນຕາມມາ. ດ້ວຍເຫດນັ້ນ, ເມື່ອໂປນຮູ້ລ່ວງໜ້າເຖິງຄວາມຕາຍຂອງລາວ, ລາວຈຶ່ງເວົ້າວ່າ, ເຮົາໄດ້ແລ່ນແຂ່ງຂັນຈົນເຖິງທີ່ສຸດ ແລະ ເຮົາໄດ້ຮັກສາຄວາມເຊື່ອໄວ້ແລ້ວ, ບັດນີ້ຮາງວັນແຫ່ງໄຊຊະນະກໍລໍເຮົາຢູ່ຄືພວງມາໄລແຫ່ງຄວາມຊອບທຳ. ນີ້ແມ່ນເຫດຜົນທີ່ລາວກາຍເປັນອັກຄະທູດທີ່ໂດດເດັ່ນ ຜູ້ທີ່ແບກໄມ້ກາງແຂນຂອງຕົນຢ່າງສັດຊື່ ແລະ ກ້າວໄປສູ່ອານາຈັກສະຫວັນ ໂດຍດຳເນີນຕາມຮອຍບາດກ້າວຂອງພະຄຣິດ ບໍ່ແມ່ນບໍ? ຂໍ້ທີ 13. ແຕ່ຄົນຮ້າຍກາດ ແລະ ຄົນໜ້າໄຫວ້ຫຼັງຫຼອກກໍຈະຊົ່ວໜັກນັບມື້, ໂດຍຫຼໍ່ລວງຄົນອື່ນໃຫ້ຫຼົງ ແລະ ຕົນເອງກໍຖືກຫຼໍ່ລວງດ້ວຍ. ແຕ່ສຳລັບເຈົ້າ, ຈົ່ງສືບຕໍ່ດຳລົງຢູ່ໃນຄວາມຈິງ, ເຊິ່ງເຈົ້າໄດ້ຮຽນຮູ້ມາ ແລະ ເຊື່ອຢ່າງໝັ້ນຄົງ. ພວກເຂົາໄດ້ຮັບການເຕືອນໃຫ້ຄົງຢູ່ໃນສິ່ງທີ່ພວກເຂົາໄດ້ຮຽນຮູ້ຈາກພະເຈົ້າ ແລະ ເຊື່ອໝັ້ນ ແລະ ກາຍເປັນປະຊາຊົນແຫ່ງສະຫວັນ ຜູ້ທີ່ຕິດຕາມເສັ້ນທາງແຫ່ງໄມ້ກາງແຂນຂອງພະຄຣິດຢ່າງສົມບູນ. ໃນເລື່ອງການແບກໄມ້ກາງແຂນຂອງຕົນເອງ, ພະເຢຊູຍັງໄດ້ຊົງບອກໃຫ້ພວກເຂົາຮູ້ວ່າ ຜູ້ທີ່ທົນທຸກຈະໄດ້ຮັບພະພອນຢ່າງແນ່ນອນ. ຂໍໃຫ້ພວກເຮົາໄປຕໍ່ໃນມັດທາຍບົດທີ 5. ມັດທາຍບົດທີ 5 ຂໍ້ທີ 10. ຄວາມສຸກເປັນຂອງຜູ້ທີ່ຖືກຂົ່ມເຫງຍ້ອນປະຕິບັດຕາມພະປະສົງ. ຖືກຂົ່ມເຫງໝາຍຄວາມວ່າຈະທົນທຸກ. ມັນຍັງແປໄດ້ວ່າການແບກໄມ້ກາງແຂນ. ນີ້ບໍ່ແມ່ນສຳລັບຄວາມຊົ່ວຮ້າຍ, ແຕ່ສຳລັບການປະຕິບັດຕາມພະປະສົງ. ຄວາມສຸກເປັນຂອງຜູ້ທີ່ຖືກຂົ່ມເຫງຍ້ອນປະຕິບັດຕາມພະປະສົງ, ເພາະອານາຈັກສະຫວັນເປັນຂອງຜູ້ນັ້ນ. ຄວາມສຸກເປັນຂອງພວກທ່ານເມື່ອຄົນກ່າວນິນທາ ແລະ ຂົ່ມເຫງພວກທ່ານ ແລະ ເວົ້າຄວາມຊົ່ວອັນບໍ່ຈິງທຸກຢ່າງຕໍ່ສູ້ພວກທ່ານ, ເພາະພວກທ່ານເປັນສາວົກຂອງເຮົາ. ຈົ່ງເປັນສຸກ ແລະ ຈົ່ງດີໃຈເຖີດ, ເພາະພະເຈົ້າມີບຳເໜັດອັນຍິ່ງໃຫຍ່ໄວ້ສຳລັບພວກທ່ານແລ້ວ. ບັນດາຜູ້ປະກາດພະຄຳໃນສະໄໝກ່ອນກໍຖືກຂົ່ມເຫງຢ່າງດຽວກັນນີ້ແຫຼະ. ພະເຈົ້າຊົງເຕືອນພວກເຮົາວ່າ ສຳລັບບັນດາລູກແຫ່ງສະຫວັນທີ່ໃຊ້ຊີວິດຢູ່ໃນໂລກນີ້, ເສັ້ນທາງແຫ່ງໄມ້ກາງແຂນກຳລັງລໍຖ້າພວກເຂົາຢູ່ຢ່າງຫຼີກລ່ຽງບໍ່ໄດ້ ໃນການສະແຫວງຫາຄວາມຊອບທຳ ແລະ ຄວາມເຫຼື້ອມໃສພະເຈົ້າ. ສະນັ້ນ, ພະອົງຈຶ່ງຊົງກ່າວວ່າ, ຈົ່ງເປັນສຸກ ແລະ ຈົ່ງດີໃຈເຖີດ, ເພາະພະເຈົ້າມີບຳເໜັດອັນຍິ່ງໃຫຍ່ໄວ້ສຳລັບພວກທ່ານແລ້ວ. ພວກເຮົາຍັງສາມາດເຫັນອີກວ່າ ພະເຈົ້າຊົງບໍ່ເຄີຍຫັນຫຼັງໃສ່ຜູ້ທີ່ທຸກທໍລະມານ, ແຕ່ລະນຶກເຖິງພວກເຂົາຢູ່ສະເໝີ ແລະ ໃຫ້ລາງວັນແກ່ພວກເຂົາດ້ວຍພະພອນທີ່ນິລັນຈາກສະຫວັນ. ໃຫ້ເຮົາມາເບິ່ງໃນລູກາບົດທີ 16 ຂໍ້ທີ 19. ບົດທີ 16 ຂໍ້ທີ 19. ຍັງມີເສດຖີຄົນໜຶ່ງທີ່ນຸ່ງຫົ່ມເຄື່ອງລາຄາແພງທີ່ສຸດ ແລະ ທຸກໆມື້ໃຊ້ຊີວິດຢ່າງຫຼູຫຼາຫຼາຍ. ທີ່ປະຕູເຮືອນຂອງເສດຖີຜູ້ນີ້ ຍັງມີຄົນຍາກຈົນຜູ້ໜຶ່ງຊື່ວ່າລາຊາໂລ ທີ່ຄົນຫາມມາວາງໄວ້ຢູ່ບ່ອນນັ້ນ ແລະ ເປັນບາດແຜເຕັມຕົວ. ລາວຫວັງກິນໃຫ້ອີ່ມທ້ອງດ້ວຍເສດອາຫານທີ່ຕົກຈາກໂຕະຂອງເສດຖີ, ແມ່ນແຕ່ໝາກໍມາເລຍບາດແຜຂອງລາວ. ຢູ່ມາຄົນຍາກຈົນຜູ້ນີ້ກໍຕາຍໄປ ແລະ ຝູງທູດສະຫວັນກໍຮັບເອົາລາວຂຶ້ນໄປນັ່ງໃກ້ໆອັບລາຮາມທີ່ງານກິນລ້ຽງໃນສະຫວັນ. ຝ່າຍເສດຖີນັ້ນກໍຕາຍໄປເຊັ່ນກັນ ແລະ ຄົນໄດ້ຫາມເອົາລາວໄປຝັງໄວ້. ເມື່ອລາວພວມທົນທຸກທໍລະມານຢູ່ໃນແດນມໍລະນາ, ລາວຈຶ່ງເງີຍໜ້າຂຶ້ນ ແລະ ເຫັນອັບລາຮາມແຕ່ໄກໆກັບລາຊາໂລຢູ່ຄຽງຂ້າງຂອງເພິ່ນ. ດັ່ງນັ້ນລາວຈຶ່ງຮ້ອງຂຶ້ນວ່າ, ອັບລາຮາມພໍ່ເອີຍ, ໂຜດເອັນດູຜູ້ຂ້າແດ່ທ້ອນ, ໂຜດໃຊ້ລາຊາໂລເອົາປາຍນິ້ວມືຈຸ່ມນ້ຳມາແປະໃສ່ລີ້ນຂອງຜູ້ຂ້າໃຫ້ຊຸ່ມເຢັນແດ່ທ້ອນ, ເພາະຜູ້ຂ້າທົນທຸກທໍລະມານເຫຼືອເກີນຢູ່ໃນເປວໄຟນີ້. ແຕ່ອັບລາຮາມຕອບວ່າ, ລູກເອີຍ, ຈົ່ງລະນຶກເຖິງຄາວເມື່ອເຈົ້າຍັງມີຊີວິດຢູ່, ເຈົ້າໄດ້ຮັບລ້ວນແຕ່ຂອງດີທັງນັ້ນ, ສ່ວນລາຊາໂລແລ້ວໄດ້ຮັບແຕ່ຂອງບໍ່ດີທັງສິ້ນ. ນີ້ບໍ່ແມ່ນພຽງແຕ່ຄຳອຸປະມາກ່ຽວກັບເສດຖີທີ່ມີຊັບສິນຫຼາຍກວ່າ ແລະ ລາຊາໂລທີ່ມີພຽງເລັກນ້ອຍ. ໂດຍຜ່ານຄຳອຸປະມານີ້, ພວກເຮົາໄດ້ຮັບການເຕືອນວ່າ ຄົນໜຶ່ງໄດ້ດຳເນີນຊີວິດຕາມຄວາມພໍໃຈໂດຍບໍ່ໄດ້ແບກໄມ້ກາງແຂນຂອງລາວ, ໃນຂະນະທີ່ອີກຄົນໜຶ່ງຕ້ອງປະເຊີນກັບຄວາມຂາດແຄນ, ຄວາມບໍ່ສະດວກສະບາຍ, ຄວາມຍາກລຳບາກຢູ່ສະເໝີ ແລະ ດຳລົງຊີວິດເໝືອນດັ່ງຄົນຂໍທານ. ເມື່ອພະເຈົ້າຊົງປາກົດໂດຍສະແດງບົດບາດຂອງອັບລາຮາມ, ພະອົງໄດ້ຊົງຖາມເສດຖີວ່າ, ຄາວເມື່ອເຈົ້າຍັງມີຊີວິດຢູ່ ເຈົ້າໄດ້ຮັບລ້ວນແຕ່ຂອງດີທັງນັ້ນ ບໍ່ແມ່ນບໍ? ເຈົ້າໄດ້ເຮັດໃນສິ່ງທີ່ເຈົ້າຕ້ອງການ ບໍ່ແມ່ນບໍ? ເຈົ້າບໍ່ມີຄວາມທຸກໃດໆ ແມ່ນບໍ? ແຕ່ສຳລັບລາຊາໂລແລ້ວ, ທຸກສິ່ງທຸກຢ່າງຕັ້ງແຕ່ເລື່ອງງ່າຍໆໃນການຊອກຫາອາຫານ ລ້ວນແຕ່ເປັນພາລະໜັກ ແລະ ເປັນແຫຼ່ງຂອງຄວາມຍາກລຳບາກ. ສ່ວນລາຊາໂລແລ້ວໄດ້ຮັບແຕ່ຂອງບໍ່ດີທັງສິ້ນ, ແຕ່ດຽວນີ້ລາຊາໂລພວມມີຄວາມສຸກສະບາຍຢູ່ທີ່ນີ້, ສ່ວນເຈົ້າແລ້ວພວມໄດ້ຮັບຄວາມທົນທຸກທໍລະມານ. ໂດຍຜ່ານຄຳອຸປະມາເລື່ອງເສດຖີກັບລາຊາໂລ, ພະເຈົ້າໄດ້ຊົງປະທານບົດຮຽນ ແລະ ປຸກພວກເຮົາໃຫ້ເຫັນຄວາມແຕກຕ່າງລະຫວ່າງຜູ້ທີ່ຮູ້ຈັກແບກພາລະແຫ່ງໄມ້ກາງແຂນຂອງພະຄຣິດ ແລະ ຜູ້ທີ່ບໍ່ໄດ້ແບກພາລະນັ້ນ, ແຕ່ກັບສະແຫວງຫາພຽງແຕ່ຄວາມສະດວກສະບາຍ ແລະ ຄວາມສະຫງົບສຸກໃນຊີວິດເທົ່ານັ້ນ. ເນື່ອງຈາກລາຊາໂລຕ້ອງທົນທຸກກັບຄວາມຍາກລຳບາກ, ໃນຂະນະທີ່ເສດຖີມີຄວາມສຸກສະບາຍ ແລະ ຄວາມສະຫງົບສຸກຢູ່ໃນໂລກນີ້, ພະອົງໄດ້ຊົງກ່າວວ່າ ສະຖານະການຂອງພວກເຂົາໃນໂລກຝ່າຍຈິດວິນຍານຈະກົງກັນຂ້າມກັນ. ນີ້ແມ່ນເຫດຜົນທີ່ມັດທາຍບົດທີ 5 ກ່າວວ່າ ຄວາມສຸກເປັນຂອງຜູ້ທີ່ຖືກຂົ່ມເຫງຍ້ອນປະຕິບັດຕາມພະປະສົງ. ຕອນນີ້ພວກເຮົາອາດບໍ່ຮູ້ວ່າເປັນພະພອນຫຼືບໍ່, ແຕ່ພາຍຫຼັງພວກເຮົາຈະຮູ້ວ່າເປັນຫຍັງມັນຈຶ່ງຖືກເອີ້ນວ່າພະພອນ. ເມື່ອພິຈາລະນາເຖິງການທີ່ພະເຈົ້າຜູ້ທີ່ຊົງເຫັນຈຸດຈົບຕັ້ງແຕ່ເລີ່ມຕົ້ນ ໄດ້ສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ເພື່ອປະທານຄຳສອນທີ່ລ້ຳຄ່າເຊັ່ນນັ້ນແກ່ພວກເຂົາ. ເມື່ອຊ່ວງເວລາທີ່ມືດມົວເຂົ້າມາໃນຊີວິດ ຫຼື ເຂົ້າມາໃນການເດີນທາງແຫ່ງຄວາມເຊື່ອຂອງພວກເຂົາ, ພວກເຮົາບໍ່ຄວນປະຕິເສດສິ່ງນີ້ໄປທັງໝົດ, ແຕ່ຄວນຄິດວ່າ, ຂ້ອຍກໍຕ້ອງແບກໄມ້ກາງແຂນຂອງພະຄຣິດ ແລະ ຮຽນຮູ້ທີ່ຈະດຳເນີນຊີວິດຕາມທີ່ພະອົງໄດ້ຊົງກະທຳ. ເໝືອນດັ່ງໂປນ, ເປໂຕ ແລະ ບັນພະບຸລຸດແຫ່ງຄວາມເຊື່ອທັງໝົດ, ພວກເຮົາຕ້ອງກາຍເປັນຜູ້ທີ່ລະນຶກຢູ່ສະເໝີເຖິງພາລະແຫ່ງໄມ້ກາງແຂນທີ່ພະບິດາ ແລະ ພະມານດາແຫ່ງສະຫວັນຊົງແບກ. ພະອົງໄດ້ຊົງເຕືອນພວກເຮົາວ່າ, ອານາຈັກສະຫວັນເປັນຂອງຜູ້ທີ່ຖືກຂົ່ມເຫງຍ້ອນປະຕິບັດຕາມພະປະສົງ ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໃນໂລມບົດທີ 8 ຂໍ້ທີ 35. ໃນຊ່ວງເວລາແຫ່ງຄວາມທຸກທໍລະມານ, ຜູ້ທີ່ແບກໄມ້ກາງແຂນຂອງຕົນເອງ ໂດຍຮຽນແບບພາລະແຫ່ງໄມ້ກາງແຂນຂອງພະຄຣິດ, ໃນທີ່ສຸດກໍຖືກກຳນົດໃຫ້ມີຄວາມເຊື່ອປະເພດນີ້. ຂໍໃຫ້ເຮົາອ່ານຂໍ້ທີ 35. ໃຜຈະແຍກພວກເຮົາຈາກຄວາມຮັກຂອງພະຄຣິດໄດ້? ຄວາມທຸກລຳບາກ ຫຼື ຄວາມທໍລະມານຈິດໃຈ ຫຼື ການຂົ່ມເຫງ ຫຼື ການອຶດຫິວ ຫຼື ຄວາມຍາກຈົນເຂັນໃຈ ຫຼື ອັນຕະລາຍ ຫຼື ຄວາມຕາຍແຍກໄດ້ບໍ? ສິ່ງທັງໝົດເຫຼົ່ານີ້, ເມື່ອເບິ່ງຈາກມຸມມອງຂອງໂລກແລ້ວ, ແມ່ນເບິ່ງຄືໄມ້ກາງແຂນ. ຢ່າງໃດກໍຕາມ, ສິ່ງເຫຼົ່ານີ້ຈະເປັນອຸປະສັກທີ່ແຍກພວກເຮົາອອກຈາກຄວາມຮັກຂອງພະຄຣິດແທ້ບໍ? ພະເຈົ້າໄດ້ຊົງໃຫ້ຄຳຕອບແກ່ພວກເຮົາໃນຂໍ້ຕໍ່ໄປ, ຂໍ້ທີ 36. ຕາມທີ່ມີຂຽນໄວ້ໃນພະຄຳພີວ່າ, ເພາະເຫັນແກ່ພະອົງ, ພວກຂ້າພະອົງຈຶ່ງຕົກຢູ່ໃນອັນຕະລາຍແຫ່ງຄວາມຕາຍທຸກເວລາ. ພວກຂ້າພະອົງຖືກນັບດັ່ງໂຕແກະທີ່ຈວນຈະຖືກນຳໄປຂ້າ. ບໍ່ໄດ້ດອກ, ໃນເຫດການທັງປວງເຫຼົ່ານີ້, ພວກເຮົາກໍມີໄຊຊະນະຢ່າງຄົບຖ້ວນ ໂດຍທາງພະອົງຜູ້ທີ່ໄດ້ຮັກພວກເຮົາ. ເພາະເຮົາເຊື່ອແນ່ວ່າບໍ່ມີສິ່ງໃດແຍກພວກເຮົາຈາກຄວາມຮັກຂອງພະອົງໄດ້, ຄວາມຕາຍ ຫຼື ຊີວິດກໍດີ, ທູດສະຫວັນ ຫຼື ຜູ້ປົກຄອງ ຫຼື ບັນດາອຳນາດຢູ່ເທິງສະຫວັນຊັ້ນຟ້າກໍດີ, ປັດຈຸບັນ ຫຼື ອະນາຄົດກໍດີ, ໂລກເບື້ອງເທິງ ຫຼື ໂລກເບື້ອງລຸ່ມກໍດີ, ບໍ່ມີສິ່ງໃດໃນການນິລະມິດສ້າງທັງສິ້ນຈະສາມາດ. ພວກເຂົາຈະບໍ່ສາມາດເຮັດຫຍັງ? ແຍກພວກເຮົາຈາກຄວາມຮັກຂອງພະເຈົ້າ, ເຊິ່ງເປັນຂອງພວກເຮົາໂດຍທາງພະເຢຊູຄຣິດເຈົ້າຂອງພວກເຮົາ. ເຖິງຢ່າງໃດກໍຕາມ, ຜູ້ທີ່ບໍ່ສາມາດແບກໄມ້ກາງແຂນຂອງຕົນຈະອອກໄປທັນທີ ເມື່ອພົບກ້ອນຫີນນ້ອຍໆທີ່ເຮັດໃຫ້ສະດຸດ, ດັ່ງທີ່ໄດ້ບັນທຶກໄວ້ໃນໂຢຮັນບົດທີ 6 ຂໍ້ທີ 66. ເມື່ອເບິ່ງຜູ້ທີ່ກຳລັງຈະອອກໄປນັ້ນ, ພະເຢຊູກໍຊົງກ່າວແກ່ບັນດາສາວົກຂອງພະອົງດ້ວຍຄວາມຫ່ວງໃຍ. ພວກທ່ານເດ, ພວກທ່ານກໍຢາກໜີໄປຄືກັນບໍ? ພະອົງຖາມ. ນາຍເຈົ້າຂ້າ, ພວກຜູ້ຂ້າຈະໜີໄປຫາຜູ້ໃດ? ທ່ານເປັນຜູ້ມີຖ້ອຍຄຳແຫ່ງຊີວິດອັນຕະຫຼອດໄປເປັນນິດ. ເມື່ອໃດກໍຕາມທີ່ມີຄວາມບໍ່ສະດວກສະບາຍເລັກນ້ອຍ ຫຼື ບັນຫາເລັກນ້ອຍ, ປະຊາຊົນກໍພົບວ່າມັນຍາກທີ່ຈະເອົາຊະນະຊ່ວງເວລາທີ່ມືດມົວເຫຼົ່ານັ້ນ. ຄົນເຫຼົ່ານັ້ນພຽງແຕ່ຕິດຕາມພະເຢຊູຄືກັບຕິດຕາມຄົນທີ່ມີຊື່ສຽງ, ແລະ ໃນທີ່ສຸດພວກເຂົາກໍໄດ້ຕັດສິນໃຈຢ່າງໂງ່ຈ້າໂດຍປະຖິ້ມພະອົງໄປໃນທັນທີ ແລະ ແຍກຈາກພະອົງ. ໃນຊີວິດທີ່ພະຄຣິດໄດ້ຊົງດຳເນີນໄປນັ້ນ, ມີຊ່ວງເວລາທີ່ມືດມົວຢ່າງຫຼວງຫຼາຍທີ່ກ່ຽວຂ້ອງກັບໄມ້ກາງແຂນ. ມີຊ່ວງເວລາແຫ່ງການຂົ່ມເຫງ ແລະ ການເຍາະເຍີ້ຍ, ຊ່ວງເວລາແຫ່ງຄວາມເຈັບປວດເມື່ອພະອົງຖືກຄຶງທີ່ໄມ້ກາງແຂນ, ຊ່ວງເວລາທີ່ຂ້າງຂອງພະອົງຖືກແທງດ້ວຍຫອກ ແລະ ຊ່ວງເວລາທີ່ພະອົງຖືກຂ້ຽນຕີ. ທຸກຄົນທີ່ເຊື່ອວ່າບໍ່ມີສິ່ງໃດສາມາດແຍກພວກເຂົາຈາກຄວາມຮັກຂອງພະຄຣິດໄດ້ ແມ່ນຜູ້ທີ່ແບກໄມ້ກາງແຂນທີ່ເອີ້ນວ່າຄວາມທຸກທໍລະມານ. ເມື່ອເວລາແຫ່ງຄວາມມືດມາຢູ່ຕໍ່ໜ້າພວກເຮົາ ໂດຍການລະນຶກເຖິງການອຸທິດຕົນ ແລະ ການເສຍສະຫຼະຂອງພະບິດາ, ພະມານດາ, ຜູ້ທີ່ສະເດັດນຳໜ້າພວກເຮົາສະເໝີ, ພວກເຮົາຄວນເອົາຊະນະມັນໂດຍການນຳພາຈິດວິນຍານຢ່າງຫຼວງຫຼາຍທີ່ຢູ່ອ້ອມຮອບພວກເຮົາໄປສູ່ທາງແຫ່ງຄວາມພົ້ນ ແລະ ການກັບໃຈໃໝ່. ຂໍໃຫ້ເທດສະການກິນເຂົ້າທີ່ບໍ່ມີເຊື້ອແປ້ງເປັນເວລາທີ່ຫົວໃຈ ແລະ ຄວາມຄິດຂອງພວກເຮົາທຸກຄົນລວມເປັນໜຶ່ງດຽວໃນຈຸດປະສົງນີ້. ໄມ້ກາງແຂນທີ່ແບກໂດຍພະບິດາ ແລະ ພະມານດານັ້ນຍິ່ງໃຫຍ່ນັກ ແລະ ມີຄວາມສຳຄັນຫຼາຍຈົນບໍ່ອາດປຽບທຽບກັບໄມ້ກາງແຂນຂອງພວກເຮົາ, ເຊິ່ງຖືວ່ານ້ອຍເກີນໄປເມື່ອປຽບທຽບກັນ. ຢ່າໃຫ້ໄມ້ກາງແຂນນ້ອຍໆເປັນພາລະໜັກສຳລັບພວກເຮົາ ຫຼື ຫັນໜີໄປຈາກເສັ້ນທາງທີ່ພະບິດາ ແລະ ພະມານດາໄດ້ຊົງດຳເນີນມາ ແລະ ຮ້ອງຂໍພວກທ່ານອີກເທື່ອໜຶ່ງ ໃຫ້ແລ່ນໄປໃນທາງແຫ່ງຄວາມເຊື່ອດ້ວຍຄວາມອົດທົນຈົນເຖິງທີ່ສຸດ ແລະ ນຳໄປສູ່ໄຊຊະນະ ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ, ພະເຈົ້າອວຍພະພອນຫຼາຍໆ.